ທີ່ເຂົາເຈົ້າຫາມຢູ່ນີ້ແມ່ນໂຮງສົບພີ່ນ້ອງເອີຍ ເປັນເຄື່ອງໝາຍແທນໂຮງສົບຂອງຜູ້ທີ່ເສຍຊີວິດໄປແລ້ວນະພີ່ນ້ອງ. ປະມານ 3 ປີ ຫຼື 4 ປີຈຶ່ງເຮັດນະ. ຄວາມແຕກຕ່າງກໍມີແຕ່ຫຼັງເຮືອນນີ້ແຫຼະພີ່ນ້ອງ. ຜູ້ທີ່ຕາຍມີແຮງເກີດອຸບັດຕິເຫດບໍ່ ເຂົາຈະເຮັດເຮືອນຫຼັງແຫຼມໆແບບນີ້. ຜູ້ທີ່ເຈັບປ່ວຍດ້ວຍພະຍາດ ເຂົາຈະເຮັດເຮືອນແບບນັ້ນ. ພີ່ນ້ອງ ມື້ນີ້ກໍເປັນມື້ຕອນເຊົ້າອີກມື້ໃໝ່ເດີພີ່ນ້ອງເດີ ແຕ່ວ່າພິທີການຈ້ຳອາດຊິຕ່າງກັບເມື່ອວານນີ້ຈັກໜ້ອຍ ແລ້ວເຂົາເຈົ້າຈະມີຂະບວນແຫ່ ແຫ່ເຄື່ອງຈ້ຳລົງໄປໃສ່ບ່ອນທີ່ເຂົາເຈົ້າເຮັດຕູບໄວ້ໃຫ້ຄົນຕາຍນະພີ່ນ້ອງ ເບິ່ງນຳກັນ. ມື້ນີ້ເປັນມື້ສຸດທ້າຍພີ່ນ້ອງ ເປັນຕອນເຊົ້າ ຈັກໜ້ອຍເຄື່ອງຂອງທີ່ເຂົາເຈົ້າກຽມ ເຂົາເຈົ້າຈະນຳໄປຈ້ຳຢູ່ຈຸດຕູບນ້ອຍໆພຸ້ນ ຂາວໆທັງນັ້ນພີ່ນ້ອງເອີຍ. ນີ້ພີ່ນ້ອງ ປະເພດເຄື່ອງຂອງເຂົາເຈົ້າກໍຈະກະກຽມໃສ່ກະພາໂຕນີ້ ເຄື່ອງຂອງເປັນຊີ້ນ ເຄື່ອງໄຫວ້ ຕິບເຂົ້າ ຈັກໜ້ອຍປະມານອີກໜ້ອຍໜຶ່ງພີ່ນ້ອງ ບໍ່ເກີນ 10 ນາທີ ເຂົາເຈົ້າກໍຈະແຫ່ໄປຈ້ຳຢູ່ຈຸດຕູບນ້ອຍໆເບື້ອງນັ້ນ. ອັນນີ້ເປັນພິທີສຸດທ້າຍຂອງມື້ຕໍ່ມາເດີພີ່ນ້ອງ ມື້ຕອນເຊົ້າມື້ໃໝ່ອີກ. ຕູບນ້ອຍໂຕນີ້ເດີພີ່ນ້ອງເດີ ທີ່ວ່າເພິ່ນກະກຽມໄວ້ນະ ກະກຽມຊິເອົາເຄື່ອງຈ້ຳ ເຄື່ອງໄຫວ້ມາໄວ້ຢູ່ນີ້ນະ. ຈັກໜ້ອຍເຂົາເຈົ້າຈະເອົາມາຝັງດິນ ແລ້ວກໍຈະມີການເຮັດແບບວ່າພິທີໜ້ອຍໜຶ່ງ ເຮັດໃຫ້ຜູ້ທີ່ລ່ວງລັບໄປແລ້ວນະ ມາຮັບເອົາເຄື່ອງທານອີ່ຫຍັງຕ່າງໆ ພີ່ນ້ອງ. ມື້ນີ້ລະເປັນມື້ສຸດທ້າຍອີ່ຫຼີພີ່ນ້ອງເອີຍ ເປັນມື້ສຸດຍອດຂອງງານລະປືບກໍວ່າແມ່ນ. ຈັກໜ້ອຍເຂົາເຈົ້າແຫ່ມານີ້ ເມື່ອວານນີ້ຫາເປັນການຈ້ຳແບບເລັກໆນ້ອຍໆ ຈ້ຳບໍ່ທັນວ່າເອົາຂອງກິນຂອງຢາກມາຝັງລົງດິນນະພີ່ນ້ອງເນາະ. ມື້ນີ້ຈະເອົາຂອງກິນມາຝັງລົງດິນເດີພີ່ນ້ອງ. ຕອນເຊົ້າຄົນກໍບໍ່ຢາກຫຼາຍດອກ ເພາະວ່າເຂົາເຈົ້າງອມ ເມື່ອຄືນນີ້ເຂົາເຈົ້າຫຼິ້ນໜັກ ເປີດຕູ້ຮ້ອງເພງ ຜູ້ສາວກໍຂາຍເຫຼົ້າຂາຍເບຍ ຜູ້ເຖົ້າກໍຕັ້ງວົງກິນເຫຼົ້າໄຫ ໄວລຸ້ນກິນເຫຼົ້າຂາວ ຜູ້ຍ່າຜູ້ຍິງກໍກິນນ້ຳຫວານເມື່ອຄືນນີ້. ຕື່ນເຊົ້າມາມື້ນີ້ກໍເຫຼືອແຕ່ພີ່ແຕ່ນ້ອງເຂົາເຈົ້າ ຖືວ່າກິນເຂົ້າແລ້ວເຂົາເຈົ້າກໍຈະແຫ່ໄປຝັງ ຄືບ່າວສົມບູນເວົ້າກີ້ນີ້ນະພີ່ນ້ອງເອີຍ. ເມື່ອຄືນນີ້ຖືວ່າຄຶກຄື້ນຂະໜາດພີ່ນ້ອງ ມີຕູ້ເປີດເຕັ້ນມ່ວນ. ມັນກຳລັງເກັບເຄື່ອງພີ່ນ້ອງ ເກັບເຄື່ອງຂຶ້ນໃສ່ລົດໄຖເພື່ອຈະໄປຈ້ຳ ເອົາໄປຈ້ຳບ່ອນທີ່ບ່າວສົມບູນໃຫ້ທ່ານຜູ້ຊົມເບິ່ງນີ້ນະ. ກໍຖືວ່າເພິ່ນແບ່ງກັນພີ່ນ້ອງ ສ່ວນໜຶ່ງທີ່ວ່າເຫຼົ້າມັນເຫຼືອ ເຂົ້າເຫຼືອ ເຂົາເຈົ້າກໍຈະເອົາມາແບ່ງປັນໃຫ້ພີ່ໃຫ້ນ້ອງ. ສ່ວນວ່າຊີ້ນ ຫຼືວ່າເຫຼົ້າ ບາງສ່ວນກໍຈະເອົາໄປຈ້ຳ ໄປຝັງໃຫ້ຜູ້ທີ່ລ່ວງລັບໄປແລ້ວນະພີ່ນ້ອງ. ຄວາມພ້ອມສຳເລັດ ກະຖືວ່າໄດ້ແຫ່ຂະບວນແບບວ່າເຄື່ອງໄຫວ້ໄປບ່ອນທີ່ວ່າເຮັດເຮືອນເຮັດຊານໄວ້ແລ້ວພີ່ນ້ອງ. ອັນແມ່ນສິ່ງທີ່ເຂົາເຈົ້າຫາມຢູ່ນີ້ແມ່ນໂຮງສົບພີ່ນ້ອງເອີຍ ເປັນເຄື່ອງໝາຍແທນໂຮງສົບຂອງຜູ້ທີ່ເສຍຊີວິດໄປແລ້ວນະພີ່ນ້ອງ. ເຂົາເຈົ້າກໍມັດເປັນແບບຄືໂຮງສົບນີ້ແຫຼະ ແຕ່ວ່າຫາມເອົານະພີ່ນ້ອງ. ຢູ່ທາງໃນຫັ້ນກໍຈະມີເຄື່ອງກິນ ເຄື່ອງໄຫວ້ນີ້ແຫຼະ. ແມ່ນຫຍັງໂຕນີ້? ມື້ນີ້ກໍຈະເຫຼືອແຕ່ພີ່ແຕ່ນ້ອງ ຍາດໃກ້ຊິດຫັ້ນແຫຼະ ຄົນບ້ານອື່ນ ແຂກເຂົາເຈົ້າກໍເມືອເບິດລະ ເຫຼືອແຕ່ລູກຫຼານເຂົາເຈົ້າເອງ ມາຈ້ຳມາໄຫວ້ນີ້ນະ ໃຫ້ດວງວິນຍານຂອງພໍ່ໃຫຍ່ແມ່ໃຫຍ່ ຂອງປູ່ຂອງຍ່າເຂົາເຈົ້າ. ເຄື່ອງກິນນີ້ເອົາລົງນີ້ບໍ່? ລົງດິນບໍ່? ຝັງລົງນີ້ບໍ່? ເອົາລົງເລີຍ ເອົາລົງເລີຍ ເອົາລົງຢູ່ນີ້. ທີ່ຮຽກວ່າຫ້ອຍນຳເຮືອນນີ້ ບໍ່ແມ່ນບໍ່? ເຮົາຝັງເນາະ ຝັງລົງນີ້ເບິດແມ່ນບໍ່? ປະເພນີເຮົາ. ເຮັດຄືແຕ່ຄຳມັນຕາຍ ເຮັດແຕ່ຄືແນວນັ້ນ. ຄືວ່າເຂົາເຈົ້າຂຸດຂຸມເນາະພີ່ນ້ອງ ຂຸມເພື່ອຈະຝັງເຄື່ອງໄຫວ້ລົງໄປໃນດິນ ທັງໂຮງສົບ ທັງຂອງກິນຂອງຢາກ ຈະຝັງລົງໃນເຮືອນນ້ອຍເທົ່ານີ້ນະ. ຕູບນ້ອຍສອງຕູບນີ້ກໍແທນໃຫ້ເຮືອນຂອງຜູ້ທີ່ລ່ວງລັບໄປແລ້ວນະພີ່ນ້ອງ ກໍຈະປຸກຂຶ້ນມາເພື່ອເຮັດເຮືອນໃຫ້ຄົນທີ່ເສຍຊີວິດໄປແລ້ວນະ. ຄົບຮອບປີໜຶ່ງ ກໍຈະໄດ້ເຮັດງານລະປືບ ເອີ້ນວ່າງານແຈກ. ຄືເຮັດສອງຕູບສອງຄົນບໍ່? ບໍ່ແມ່ນ ສາມ ສາມ ສາມນີ້ຜູ້ຊາຍ. ຊາຍກັບຜູ້ຍິງນະ ພ້ອມກັນນະ. ຕົວນັ້ນ ອັນນັ້ນ ຕາຍພີມແຮງໄງ ມີແຮງຈະເຮັດເບິດຕູບແຫຼມເນາະ. ມາເຮັດເຮືອນນັ້ນຕ່າງຫາກ. ຟັງນຳກັນບໍ່ໄດ້. ຟັງຢູ່ຕະເກ ເກະເຈີ ລາວກໍບັລ. ພິທີປຸກເຮືອນນີ້ກໍຈະຕ່າງກັນພີ່ນ້ອງ ອັນນັ້ນເປັນຜູ້ທີ່ເສຍຊີວິດດ້ວຍພະຍາດ ກໍຈະປຸກເຮືອນເປັນແບບເຮືອນຫຼັງຄາແບບນັ້ນ. ມາເບິ່ງນີ້ ຜູ້ທີ່ເສຍຊີວິດແບບວ່າ ແບບກະທັນຫັນ ກໍຈະປຸກເຮືອນເປັນເຮືອນແຫຼມໆແບບນີ້ ມັນຈະຕ່າງກັນພີ່ນ້ອງ ແລະເຄື່ອງໄຫວ້ກໍຈະຕ່າງກັນອີກ. ຜູ້ທີ່ຕາຍມີແຮງ ຫຼືວ່າຜູ້ທີ່ຕາຍມາດົນນະ ເຂົາເຈົ້າຈະເຮັດປີດຽວກັນເລີຍພີ່ນ້ອງ. ສົມມຸດວ່າມີຫຼາຍສົບຢູ່ໃນຄອບຄົວນີ້ນະ ກໍຈະຕ້ອງໂຮມກັນປະມານ 3 ປີ ຫຼື 4 ປີຈຶ່ງເຮັດນະ. ຄວາມແຕກຕ່າງກໍມີແຕ່ຫຼັງເຮືອນນີ້ແຫຼະພີ່ນ້ອງ. ຜູ້ທີ່ຕາຍມີແຮງ ເກີດອຸບັດຕິເຫດບໍ່ ກໍຈະເຮັດເຮືອນຫຼັງແຫຼມໆແບບນີ້. ຜູ້ທີ່ເຈັບປ່ວຍດ້ວຍພະຍາດກໍຈະເຮັດເຮືອນແບບນັ້ນ. ອັນນີ້ແມ່ນເຮືອນຂອງຜີເດີພີ່ນ້ອງ ຂອງຜີ ຜູ້ທີ່ວ່າເສຍຊີວິດໄປແລ້ວນະ ກໍຈະເຮັດຕ່າງກັນ. ຕັ້ງ. ສະໜາມກໍລາມເລີຍ. ຕາໂຕນີ້ ຕາໂຕນີ້ ມາແລ້ວ ຂອງຄິດທອງເດ້. ອໍ ຕານີ້ ຈຸດນະ ຈຸດສະຫຼາຍບໍ່? ແລ້ວເລີຍ ຈຸດໂດຍບໍ່? ໂດຍ ໂດຍ ໂດຍ. ເນຍ ບັດນີ້ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍເດ້. ຮີດຄອງໝົດແລ້ວເລື່ອງນີ້. ຖືວ່າກະຮຽບຮ້ອຍສ່ຳນີ້ພີ່ນ້ອງ ຮີດຄອງປະເພນີ ປະເພນີ. ຖືວ່າຈົບໃນມື້ນີ້ ໃນມື້ດຽວ. ຖືວ່າຕໍ່ໄປອີກຫຼາຍປີກໍຈະບໍ່ມີອີກງານລະປືບ. ຫຼາຍ ເວັ້ນເສຍວ່າຈະມີຄົນເສຍຊີວິດໃນເຮືອນຫຼັງນີ້ອີກ ຈຶ່ງຈະໄດ້ຈັດງານລະປືບອີກ. ເພາະວ່າທຸກສິ່ງທຸກຢ່າງ ເຄື່ອງໄຫວ້ ເຂົາເຈົ້າກໍນຳມາປະຢູ່ນີ້ເບິດແຫຼະພີ່ນ້ອງ. ເຂົາເຈົ້າກໍຈະກັບແລ້ວບາດນີ້ ກັບເມືອບ້ານເມືອເຮືອນ. ສ່ວນຫຼາຍທຸກຄົນທີ່ມາເຮັດໃນມື້ນີ້ຕອນເຊົ້ານີ້ ກໍເປັນພີ່ເປັນນ້ອງເຂົາເຈົ້າແຫຼະພີ່ນ້ອງເອີຍ. ຖືວ່າພິທີລະປືບຈົບເທົ່ານີ້ເດີພີ່ນ້ອງເດີ. ຈັ່ງຊັ້ນແຫຼະ ບ່າວສົມບູນຂໍຝາກຄລິບນີ້ໄວ້ ເປັນຄລິບຕໍ່ໃນມື້ນັ້ນ ເຂົາເຈົ້າຄົບງັນກາງເວັນ ແລ້ວກໍຈ້ຳກາງເວັນ. ມື້ນີ້ເຂົາເຈົ້າຈ້ຳຕອນເຊົ້າ ຄົບງັນໜ້ອຍໜຶ່ງ ກິນເຂົ້າກິນນ້ຳ ແລ້ວກໍນຳສົ່ງວິນຍານຜີ ຫຼືວ່າເຄື່ອງຈ້ຳຂຶ້ນເຮືອນຂຶ້ນຊານຮຽບຮ້ອຍແລ້ວ. ບ່າວສົມບູນຂໍຝາກຄລິບນີ້ໄວ້ທີ່ນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈ. ແລ້ວເລີຍ ເຮັດຄອງໝົດແລ້ວ ແລະ ລວມກັນລະ.